ຂ້ອຍຮຽນພາສາລາວ ຕອນທີ 26 ຮຽນຂຽນພະຍັນຊະນະພາສາລາວ ກ ໄກ່ ຮອດ ຮ ເຮືອນ. ກ່ອນຈະເຂົ້າບົດຮຽນ, ຂໍຄົນລະໜຶ່ງໄລ້ ແລະ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ຄູໃນການເຮັດຄລິບຕໍ່ໄປ ແລະ ຢ່າລືມກົດ Subscribe ເພື່ອຕິດຕາມ ແລະ ກົດກະດິ່ງເພື່ອຮັບການແຈ້ງເຕືອນເມື່ອມີການອັບເດດບົດຮຽນໃໝ່. ຮຽນຂຽນພະຍັນຊະນະພາສາລາວ ກ ໄກ່ ຮອດ ຮ ເຮືອນ. ໃຫ້ນັກຮຽນເບິ່ງຄລິບວິດີໂອແລ້ວ ຮຽນຂຽນໄປພ້ອມກັບຄູເລີຍ. ກ ຂ ຄ ງ ຈ ສ ຊ ຍ ດ ຕ ທ ທ ນ ບ ປ ພ ຟ ຜ ຝ ມ ຍ ຣ ລ ວ ຮ. ຫໍ. ງໍ. ຫຍໍ. ໜໍ. ນໍ. ມໍ. ມໍ. ລໍ. ຫຼໍ. ວໍ. ສຳລັບບົດຮຽນຕອນທີ 26 ຈົບພຽງເທົ່ານີ້. ຕິດຕາມຮັບຊົມໄດ້ໃໝ່ໃນຕອນໜ້າ. ຖ້າວ່າທ່ານມັກ, ຢ່າລືມກົດໄລ ແລະ ກົດແຊ ເພື່ອເປັນກຳລັງໃຈໃຫ້ຄູໃນການເຮັດຄລິບຕໍ່ໄປ. ແລະ ຢ່າລືມກົດ Subscribe ເພື່ອຕິດຕາມ ແລະ ກົດກະດິ່ງເພື່ອຮັບການແຈ້ງເຕືອນເມື່ອມີການອັບເດດບົດຮຽນໃໝ່.